ສະບາຍດີບັນດາທ່ານ, ຂ້າພະເຈົ້າ ນາງ ຕິ່ງຄຳ ພັນທະລາດ ໃນນາມຕາງໜ້າສູນວິໄຈດິນ, ພືດ ແລະ ຝຸ່ນ ຂໍອະນຸຍາດນຳສະເໜີພາລະບົດບາດຂອງສູນຕໍ່ກັບວຽກງານປົກປັກຮັກສາ ແລະ ພັດທະນາທີ່ດິນກະສິກຳໃຫ້ທ່ານຊາບດັ່ງນີ້ເນາະ. ຄວາມຈິງແລ້ວ, ວຽກງານການວິໄຈດິນ, ພືດ ແລະ ຝຸ່ນ ແມ່ນໄດ້ລິເລີ່ມແຕ່ກ່ອນປີ 1975 ແລ້ວ, ເຊິ່ງໄດ້ປັບປຸງ ແລະ ພັດທະນາມາເລື້ອຍໆ ຕາມການຂະຫຍາຍຕົວຂອງສັງຄົມ, ຈົນມາຮອດໃນທ້າຍປີ 2020 ສູນວິໄຈດິນ, ພືດ ແລະ ຝຸ່ນ ຈຶ່ງໄດ້ຖືກສ້າງຕັ້ງຂຶ້ນຢ່າງເປັນທາງການ ຕາມຂໍ້ຕົກລົງສະບັບເລກທີ 2238/ກປ ລົງວັນທີ 30 ພະຈິກ 2020. ສູນວິໄຈດິນ, ພືດ ແລະ ຝຸ່ນ ແມ່ນກົງຈັກໜຶ່ງຂອງກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ ທີ່ຂຶ້ນກັບກະຊວງກະສິກຳ ແລະ ປ່າໄມ້ ທີ່ມີໜ້າທີ່ບໍລິການວິໄຈດິນ, ພືດ ແລະ ຝຸ່ນ ໃຫ້ທັງພາກລັດ, ສະຖາບັນການສຶກສາ, ບຸກຄົນ ແລະ ນິຕິບຸກຄົນ ແລະ ຜູ້ປະກອບການຕ່າງໆ ເພື່ອນຳໃຊ້ຂໍ້ມູນເຂົ້າໃນການປັບປຸງດິນ, ການວາງແຜນນຳໃຊ້ທີ່ດິນກະສິກຳ, ການຢັ້ງຢືນຄຸນນະພາບຂອງຝຸ່ນ ແລະ ຂໍໃບອະນຸຍາດນຳເຂົ້າສົ່ງອອກຂອງຝຸ່ນ. ການປັບປຸງດິນກໍປຽບເໝືອນການປິ່ນປົວຄົນເຈັບໃນໂຮງໝໍ, ເຊິ່ງຈະຕ້ອງໄດ້ວິເຄາະວິໄຈບັນຫາເສຍກ່ອນ, ຈຶ່ງສາມາດບົ່ງມະຕິບັນຫາ ແລະ ແກ້ໄຂໃຫ້ຖືກຕ້ອງ. ເນື່ອງຈາກວ່າທາດອາຫານຂອງພືດມີເຖິງ 16 ທາດ. ນອກນີ້ຍັງມີປັດໄຈທາງດ້ານຟີຊິກ ແລະ ຊີວະຂອງດິນທີ່ກ່ຽວຂ້ອງກັບການສົ່ງທາດອາຫານຈາກດິນສູ່ພືດ. ສະນັ້ນ, ການວິໄຈດິນ, ພືດ ແລະ ຝຸ່ນ ຈຶ່ງມີຄວາມຈຳເປັນທີ່ຈະຕ້ອງໄດ້ວິໄຈ, ໄດ້ເຮັດເນາະ, ເພື່ອຮັບປະກັນໃຫ້ພືດໄດ້ຮັບທາດອາຫານຢ່າງພຽງພໍ, ເຮັດໃຫ້ໄດ້ຮັບຜົນຜະລິດຢ່າງສູງສຸດ ແລະ ການນຳໃຊ້ທີ່ດິນກະສິກຳກໍມີຄວາມຍືນຍົງ.